ການນັບເງິນນີ້ບໍ່ແມ່ນວ່າບໍ່ເຊື່ອໃຈອົກໃຈກັນໄດ໋ພີ່ນ້ອງເອີຍເນາະ. ແມ່ນ. ເພື່ອຢາກໃຫ້ໄມຕີສອງຝັ່ງສອງຝ່າຍເຮົານີ້ໃຫ້ໝັ້ນຍືນ. ໂດຍ. ສົມມຸດວ່າບາງເທື່ອເນາະ ໝູ່ຄູ່ມອບໃຫ້ແລ້ວ ເອົາ ບໍ່ເປັນຫຍັງ ເນາະ ເຊື່ອວ່າເຮົາໄປຈ່າຍທາງອື່ນພຸ້ນ ມັນບໍ່ຄົບບາດນີ້ຫັ້ນນະ ມັນກໍຊິຕິກັນໄດ້ຫັ້ນນະ. ອັນນີ້ນັບໃຫ້ເຫັນຕໍ່ໜ້າກັນໂລດ ມັນຈັ່ງ ຖືກຕ້ອງລະ ຖືກຕ້ອງກັນ. ແມ່ນ. ອັນນີ້ບາງຄູ່ບາງຄົນເພາະວ່າ ໂອ້ຍ ມື້ນັ້ນ ເຮົາເງິນໃຫ້ກໍບໍ່ເຊື່ອໃຈກັນແທ້ວ່າຊັ້ນ. ບໍ່ເຊື່ອເຈົ້າບຸນໄປ. ເພື່ອນີ້ແຫຼະ ເພື່ອຢາກໃຫ້ ມືດຄຶ້ມເນາະ ຫຼັງຈາກທີ່ວ່າໄປສົ່ງສະການທາງແມ່ນ້ອງໄຊມາ ພີ່ນ້ອງເອີຍເດີ. ກໍເລີຍມາອັບຄລິບຢູ່ພີ້ແດ່ ກໍເລີຍເຂົ້າມາເຮືອນນ້ອງຫົວເລີຍ. ພໍດີແຫຼະ ມື້ນີ້ກໍທາງບ່າວຈັນ ພີ່ນ້ອງເອີຍເນາະ ກໍຊິໄດ້ມຸ່ງໜ້າກັບຕ່າວເດີນທາງບໍ ຫຼືວ່າຈັ່ງໃດມື້ນີ້ ພີ່ນ້ອງເອີຍ. ກໍວ່າຊິມອບເງິນຄ່າໄມ້ເນາະ ໃຫ້ກັບບ່າວຈັນ ຕັ້ງແຕ່ພຸ້ນແຫຼະ ຈ່າຍໄມ້ພຸ້ນແຫຼະເນາະ ຈຳນວນ 5 ລ້ານນັ້ນແຫຼະ ພີ່ນ້ອງເອີຍເນາະ. ເຮືອນອັນນ່ານ້ອງບຸດເພິ່ນນັ້ນແຫຼະ ເປັນຈັ່ງໃດເນາະ. ວັນນີ້ກໍຊິຖາມເລື່ອງລາວກ່ຽວກັບເຮືອນກັບຊານເນາະ ຂະໜາດ ຄວາມກວ້າງຄວາມຮອມເນາະ ເປັນຈັ່ງໃດເນາະ. ດຽວຈັ່ງໃດກໍຖາມກັນ ພີ່ນ້ອງ ມີງົບເທົ່າໃດແດ່ແລ້ວເນາະ. ເອົາ ກ່ອນອື່ນກໍ ກາບສະບາຍດີ ແລະ ສະຫວັດດີພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນມື້ນີ້ກະຢູ່ເຮືອນນ້ອງຫົວເນາະ ມາອັບຄລິບຢູ່ນີ້ ເລີຍເຂົ້າມານີ້ເລີຍ ກະເລີຍຖືໂອກາດນີ້ຊິມອບເງິນຄ່າໄມ້ໃຫ້ກັບບ່າວຈັນເນາະ ແລ້ວກະຖາມເລື່ອງລາວເນາະ ເລື່ອງທີ່ວ່າຂະໜາດເຮືອນຂະໜາດຊານເນາະ. ເອົາ ຈັ່ງໃດກະຖາມກັນເບິ່ງ ພີ່ນ້ອງເນາະ ຊິເປັນຈັ່ງໃດ. ເຮີ້ຍໆ ມາ ຮະ ຫຍັງເກາະ? ມັດເປັນມັດຢູ່ ເງິນນີ້ ເອົ້າ ກໍມີຢູ່ເງິນນະ ແຕ່ບໍ່ແມ່ນເງິນຂ້ອຍເນາະ. ເອົາລະ ໄປຊື້ເຄ້ກ ມີແຕ່ເງິນນະ ແຕ່ບໍ່ແມ່ນເງິນຂ້ອຍໃດ໋. ບໍ່ໄດ້ຕົວະເນາະ ຢ້ານແຕ່ຕາຍປະມັນເລື່ອງເງິນນີ້ນະ. ຄູ່ມື້ນີ້ ແມ່ນບໍ່ ເຂົາວ່າ ຄູ່ມື້ນີ້ມີແຕ່ຄົນຕາຍປະເງິນເດ້. ວ່າໄດ້ໃດເນາະ. ເອົ້າ ກໍບໍ່ແມ່ນເງິນຂ້ອຍດອກ ກໍເນາະ ກໍເງິນນີ້ແຫຼະ ເຮືອນບຸດສະບາເນາະ ທີ່ວ່າທັງພໍ່ແລ້ວກໍເອື້ອຍເນາະ ຝາກມາຮ່ວມສົມທົບນີ້ແຫຼະ. ເອົາ ກ່ອນອື່ນຊະພີ່ນ້ອງ ເນາະ ທັກທາຍ ສະບາຍດີເດີເນາະ. ເອົາ ສະບາຍດີ ສະບາຍດີ. ເອົາ ນີ້ມາ ເອົາຕຶມແດ່ ເຮີ້ຍ ນັ່ງໄກ ເຮີ້ຍ ມານັ່ງພີ້ດີກວ່າເຈົ້າກໍໄດ້ ເນາະ ບໍ່ໄດ້ ໂອ້ ເຕົາເຫັນຢູ່ນະ. ຍັງເຂົ້າຕົ້ມມັດບໍ່ນີ້ນະ? ມີເດ້ ເວົ້າໄປນຳ ຫິວກິນ. ນີ້ ມາພີ້ ຕັ້ງຂ້າງໜ້າ. ເອົາ ກິນເຖາະ. ໂອເຄ ກິນໄປເບິດມັດໜຶ່ງນະຂ້ອຍນະ. ເຂົ້າຕົ້ມມັດພີ່ນ້ອງເອີຍເນາະ. ນ້ອງຈັນເພິ່ນເຮັດ. ແມ່ນບໍ່? ແມ່ນ. ເພິ່ນເຮັດເຂົ້າຕົ້ມບໍ່ນະ? ເພິ່ນມັກເຮັດ. ເອີ ແມ່ບໍ່? ເອົ້າ ເວົ້າວ່າເຮັດກໍບໍ່ເຮັດເນາະ ເນາະ. ເອົາຄວາມຈິງເດ້. ເບິ່ງ ໃຫ້ຊີມເບິ່ງ. ຄັກຢູ່ໄດ໋ ໃສ່ນ້ຳຖົ່ວ. ໃສ່ນ້ຳຖົ່ວບໍ່? ຍັງບໍ່ສຸກບໍ່? ແມ່ນ ແລ້ວແມ່ນຕູ້ໝໍເຮົາກິນ ເຮົາຢ້ານເຮົາມາແລ້ວ ພາວໄປພາວມາແລ້ວໄປໄວນີ້ ເຮົາກໍລົງມາຍໍກ່ອນ. ຍັງແຂງຢູ່ ຍັງແຂງຢູ່. ເບິ່ງແລ້ວແມ່ວ່າ ໂອ້ຍ ແມ່ຕົ້ມໃໝ່ແລ້ວວ່າ. ຍັງແຂງຢູ່ແມ່ນບໍ່? ແມ່ນ. ເພິ່ນຢ້ານວ່າເຮົາບໍ່ໄດ້ກິນຫັ້ນນະ ຢ້ານວ່າໄປມາປຸບໄປປັບຄືແຕ່ລະເທື່ອ. ນີ້ແຫຼະ ນີ້ທາງພໍ່ນ້ອງໄຊກໍຖ້າຢູ່ເດ້. ປີ້ງຊີ້ນຖ້າຢູ່ ເພາະວ່າເຮົາໄປສົ່ງອັນວ່າສະການທາງແມ່ລາວ ກະແລ້ວເນາະ. ແມ່ຕູ້ ແມ່ຕູ້ນ້ອງໄຊເນາະ. ປະເພນີເພິ່ນກໍແປກໆເນາະ ຂ້ອຍຍັງບໍ່ໄດ້ເຄີຍໄປຈັກເທື່ອເດ້. ບໍ່ເຄີຍກັນ ຄັ້ງແລກເດ້. ເຄີຍເທື່ອສອງເທື່ອແລ້ວຂ້ອຍ. ໄປໃຜແດ່? ລຸ້ນພໍ່ຕູ້ອັນທອງໄຂ່ຕະກີ້ນີ້. ຕູ້ສົມພອງບໍ່? ແມ່ນບໍ່? ແມ່ນບໍ່? ຕູ້ທອງໄຂ່. ອັນນັ້ນຢູ່ຂ້າງນອກ ຢູ່ຕົງຂ້າມເດ້. ແມ່ນ. ພໍ່ຂອງເງາະປ່າພີ່ນ້ອງ. ຕອນນັ້ນກໍຫາມຜ່ານປ່າມັນຫັ້ນແຫຼະ ຍັງເຕັກໂຕນະ ເຊິງເພິ່ງເຊິງໄປແລ້ວ. ແບບດຽວກັນນີ້ແຫຼະ ໄປແລ້ວກໍລູກເຕົ້າຈົນເປັນລົມເປັນແລ້ງພຸ້ນແຫຼະ ໄຫ້ຮ້ອງນຳນະ. ໄຫ້ເດ້. ແລ້ວກໍ ມື້ວານນີ້ຂ້ອຍຊິເລົ່າໃຫ້ຟັງ. ແດງບໍ່? ມາຕວດສອບແລ້ວ ຫຼົ່ນຄັບ ມັນບໍ່ໄດ້ແທ້ໆໂລດ ເບິ່ງ ມັນຍັງບໍ່ແລງ ແຕ່ວ່າມັນຫຼົ່ນເດ້ 24 ຊົ່ວໂມງ. ຄືກັນນັ້ນນີ້ນະ ຄິດບໍ່ໄດ້ບໍ່? ຕາຍຄັກບາດນີ້ ເພິ່ນບໍ່ໄດ້ມັກໃຫ້ໂສກເສົ້າເດ້ ສອບ 24 ຊົ່ວໂມງຄືກັນ. ໂອ້ ມື້ວານນີ້ຂ້ອຍນັ່ງກຳລັງຖ່າຍຄລິບຢູ່ ຂຶ້ນມາໄຫ້ຮ້ອງ ໂອ້ ບາດນີ້ລົດ ຮ້ອງບາດດຽວ ຈົນຕົກໃຈ ຈົນສະດຸ້ງຕິ. ຕາຍວ່າ ແລ້ວກໍມື້ຄືນນີ້ກໍນັ່ງກິນເຂົ້າກໍພໍດີຊົ່ວໂມງໜຶ່ງ ເພິ່ນທັງໄຫ້ນະ 4 ຊົ່ວໂມງຄັບ 24 ແລ້ວ ແອບກັນ ມື້ອື່ນຊ່ຳນີ້ແຫຼະ ກຳຊິໄດ້ກໍຊິໄດ້ເຮັດຂ້ອຍມື້ວານນີ້ ຂ້ອຍໂລດ ໂອ້ຍ ຕາຍແລ້ວບາດນີ້ວ່າ ປິດຊ່ອງຂ້ອຍນີ້ຕາຍໂລດ ຊ່ອງດຽວຊ້ຳວ່າ ຍັງບໍ່ໄດ້ເນາະ ບໍ່ໄດ້ ຕວດສອບຢູ່. ແມ່ນວ່າໄດ້ຊະ ຂອງເຈົ້າລອດບໍ່? ໂດຍ ລອດແລ້ວ. ໂອ້ ຂຽວ ສົມບຸນສົມຊື່ຕິນີ້ເນາະ. ສົມຊື່ຢູ່ເດ້ ຂຽວຍຸງ. ໄດ້ບໍ່ຂອງເຈົ້າ? ໄດ້ແລ້ວ ຂ້ອຍກໍໄດ້ແລ້ວ. ມີແຕ່ຄົນບຸນ ຕາຍ ຕາຍເຮົານີ້ ແຕ່ 5 ນາທີພຸ້ນ. ຕັ້ງຄັກເດ້ເນາະ ຄືວ່າຖ່າຍຄືກັນຢູ່. ບໍ່ແລ້ວ ບໍ່ໄດ້ຖ່າຍຄືກັນໄດ໋. ຄືຈັ່ງວ່າໝຸ່ນ ຄັກແນ່ເນາະ ຄືຈັ່ງວ່າໝຸ່ນປ່າຢຽບຄຸມມັນຢູ່ນະ ກໍຈະວ່າ. ໂອ້ ເຂົ້າໄປຢູ່ຫັ້ນກໍຮູ້ສຶກວ່າສຽວຢູ່ເດ້. ສຽວໃດ ຄືແບບວ່າຢ້ຳລຸລົງເນາະ. ຢຽບ ເຮົາມີຂອງພອນບໍ່ໄດ້ຢຽບ. ແມ່ນໄດ໋ ແມ່ນເບິດເລີຍ ອັນເຮົາຢຽບນະ. ບໍ່ ຕາມທີ່ລາວເວົ້າເນາະ ຖ້າວ່າໝ່ອງຫຼຸບໆນະແມ່ນອະນາຄົດລູກຫຼານນະແມ່ນ ທຸກຍາກ ທຸກຍາກ ບໍ່ມີຢູ່ມີກິນແລ້ວ. ຖ້າວ່າໝ່ອງພັງ ນູນໆຂຶ້ນ ນູນໆຂຶ້ນນັ້ນ ຊິຍັງມີເປັນມື້ໜ້າລູກເຕົ້ານະ. ຕາມທີ່ລາວເວົ້າເດ້ ລາວເວົ້າເດ້. ຟັງນູນແຫຼະເນາະ ຄວາມເຊື່ອເພິ່ນບໍ່? ເຊື່ອຂອງເພິ່ນ ນ້ຳມັນຫົງມັນກໍຫ້ວຍ. ເອົາ ເວລາໂລງຫີບເນາະ ເວລາມັນເປື່ອຍ ມັນຍຸບລົງ ດິນມັນກໍຕ້ອງລົງ. ແຕ່ວ່າບາງຄົນມັນນູນຂຶ້ນ ບໍ່ລົງເລີຍ ມັນບໍ່ລົງ. ເຫັນວ່າທາງອອກອັນນີ້ມັນນູນຂຶ້ນ ມັນນູນຂຶ້ນ ຕາມລາວວ່າ. ອັນນີ້ຄວາມເຊື່ອ ຄວາມເຊື່ອຂອງເພິ່ນເນາະ ຄວາມເຊື່ອຂອງໃຜຂອງມັນ. ເຫັນບໍ່ ເພິ່ນເອົາຫົວງົວຫົວໝູເນາະ. ເຊີນມື້ອື່ນ ຫຍັງ ເຊີນ ເຊີນຫຍັງນະ? ປ້າບຸນທະວີ. ໃຜເອີຍ ປ້າບຸນ ທະວີພຸ້ນແຫຼະ. ຢູ່ພຸ້ນແລ້ວ ຢູ່ອັນ ດົງເຫັນພຸ້ນ. ບ່າວລີ ໃຫ້ບ່າວລີນຳ ມາ ອັນນັ້ນເຈົ້າຂອງກະເຊ. ອັນນັ້ນ ເຈົ້າພາບ ແມ່ນນະ ເອົາພາບ ເຈົ້າພາບ ເຈົ້າພາບກໍຄື ບ່າວ ທ້າວບຸນທະວີ ນາງແກ້ງທອງໃນ. ໂອ້ຍເນາະ ໂອ້ຍ ງານດອງ ບຸນທະວົງບໍ່ຈັກ ບ້ານ ທ້າວບໍ່ ແມ່ນຫຍັງນີ້? ງານດອງບ້ານແກ້ວດອນບໍ່? ທ້າວ ແກ້ວດອນ ທ້າວອາບຸນ ອາບຸນ ທ້າວອາບຸນ. ໃຊ່ ເຊີນໃຜ? ເຊີນໃຜນະ? ຮະ? ຢອກອ້າຍຊື່ໆ. ຄືວ່າ ໂອ້ ເພິ່ນຂີ່ຍົນມາບໍ່ໄດ້ນະ. ຂ້ອຍສັງເກດເຫັນຄືມີຊື່ຂ້ອຍ. ໂອ້ ລຸ້ນຂີ່ຍົນມາເລີຍເນາະ. ແມ່ນຫຍັງ ແມ່ນຫຍັງອັນນະ ເຮັດຫຍັງອັນນະ ເອົາເງິນອອກມາຫຍັງນະ? ໃສ່ ໃສ່ບັດ ໃສ່ຊອງ ໃສ່ຊອງນະ. ເອົາ ໂອ້ ບໍ່ຊອງ ຊອງນ້ອຍໂພດ ຊອງນ້ອຍໂພດ ບໍ່ໄດ້ກິນດອກຈ້ະ. ເອົາມາຈ່າຍຄ່າໄມ້ບ່າວຈັນເນາະ. ເອົາ ກ່ອນຈ່າຍກໍຖາມນີ້ແຫຼະ ຖາມເລື່ອງລາວກ່ອນໄດ້ເດີເນາະ. ໂດຍ ໄປຮອດໃສ? ກະໃນຕອນນີ້ພີ່ນ້ອງເອີຍເນາະ ກະໄມ້ຕອກຫອກຕາມບ້ານຂອງນ້ອງບຸດສະບາຕາຄົມເຮົາ ໄດ້ມາຄົບຈົບຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ໄມ້ຕາມລາຍການທີ່ເຮັດບ້ານນັ້ນແຫຼະເນາະ. ເອົາຂະໜາດບ້ານເຮືອນຊານນີ້ ທາງພໍ່ໃຈດີທ່ານໜຶ່ງ ເພິ່ນພ້ອມຄອບຄົວ ເພິ່ນວ່າຢາກໃຫ້ໄດ້ເກົ້າຕົ້ນ ເກົ້າຕົ້ນ ແຕ່ເມື່ອກ່ອນນັ້ນເອົາຫົກເນາະ ແຕ່ເພິ່ນວ່າ ໂອ້ ເຫັນຄອບຄົວລາວມັນໃຫຍ່ຫຼາຍຄົນວ່າຊັ້ນ ເພີ່ມເປັນເກົ້າຊະລູກເອີຍວ່າຊັ້ນເນາະ ພໍຊິສົມທົບໄປອີກເພິ່ນວ່າ ກໍເລີຍຈັດເປັນເກົ້າຕົ້ນໃຫ້ລາວ ເກົ້າຕົ້ນ ແລ້ວກໍແບບບ້ານເຮືອນຊານນີ້ຊິເອົາຄືກັນໂລດກັບຂອງນ້ອງໄມ້ນ້ອງທາຍ ທາຍ ເອົາແບບນັ້ນເລີຍ ຊົງແບບນັ້ນເລີຍ ຊົງແບບນັ້ນເລີຍ ຫ້ອງແຫ້ງກໍແບບນັ້ນເນາະ ສະໄຕແບບນັ້ນເລີຍ ກວ້າງຮອມສັ້ນຍາວ ສີສັນຫຍັງກະຈັ່ງວ່າກັນອີກໂຕນັ້ນພີ່ນ້ອງເອີຍ ເນາະ ງາມ ກະໄດ້ຖາມທາງຊ່າງແລ້ວ ຂະໜາດ ຊ່າງວ່າເບິ່ງແລ້ວຂະໜາດນີ້ ຮູບຊົງແບບນີ້ເພິ່ນວ່າເນາະ ເພິ່ນວ່າຢາກຂໍນຳ 25 ລ້ານ ຄ່າຊ່າງນະ ແຕ່ວ່າຕໍ່ລອງໄດ້ເພິ່ນວ່າ ແຕ່ເຮົາກໍທັນໄດ້ຕໍ່ ຍັງບໍ່ທັນໄດ້ຕໍ່ ເພາະວ່າເຮົາບໍ່ມີເງິນ ແມ່ນ ເພາະວ່າຍັງງົບເງິນຍັງບໍ່ພຽງບໍ່ພໍ ແລ້ວກໍບໍ່ຢາກຕໍ່ເພິ່ນຫັ້ນນະ ເນາະ ເພິ່ນວ່າ ເອົາ ຕໍ່ລອງກໍໄດ້ ກໍຊິປະມານ ຄຳວ່າໄດ້ກໍຊິຢູ່ລາວໆ 20 ລ້ານນີ້ແຫຼະ ຊິໄດ້ຢູ່. ຄຳວ່າຂໍສຸດຂີດສຸດອັນນັ້ນດີໆຫັ້ນນະ. ນີ້ເວົ້າໄປເອງຊື່ເນາະ ຈັກເພິ່ນ ຍັງບໍ່ຮູ້ເນາະ ຍັງບໍ່ຮູ້ພີ່ນ້ອງ. ພະຍານຖ້າເປັນໄປໄດ້ ມີເຮືອນຫຼັງສ່ຳນີ້ ສ່ຳ 20 ລ້ານນະ ໂອເຄຢູ່. ແມ່ນ ເພາະເຮົາເຄີຍເຮັດມາກ່ອນນະ ປະມານນັ້ນ. ບໍ່ເກີນນັ້ນເນາະ. ເພາະວ່າເຮົາເຮັດກໍບໍ່ເຄີຍເກີນແບບວ່າຫຼັກນີ້ຢູ່ແລ້ວເນາະ. ລາວກໍລົດໄດ້ຢູ່ ລາວວ່າ ດຽວອັນຊຸມເຈົ້າອັນລອງເວົ້າມາເດີ ລາວວ່າ ພີ່ນ້ອງເອີຍ. ແຕ່ວ່ານັ້ນໃນລາຄາເພິ່ນເອີ້ນ. ແມ່ນ ອັນນີ້ເພິ່ນລາຄາເພິ່ນເອີ້ນ ໝູ່ຄູ່ເອີ້ນມາສ່ຳນີ້ ລາວວ່າ ແຕ່ວ່າເຮົາ ຊ່າງຢູ່ໃສນີ້ນະ? ຊ່າງນີ້ແຫຼະ ເຮັດເຮືອນໜອງຫົວນີ້. ອໍ ສີມືບວກໄວນີ້ແຫຼະເນາະ ປຸ້ມປ້ຳແປັບດຽວເພິ່ນເຮັດ. ມັນຫຼາຍຄົນຄືວ່າ. ແມ່ນ ກັບປະກອບກັບເຮົາກໍຊິຕໍ່ລອງນຳເພິ່ນວ່າ ປະມານວ່າເພິ່ນນັ້ນບໍ່ໄດ້ໄປທາງອື່ນ ຢູ່ໃນບ້ານຕົວເອງ ບໍ່ໄດ້ ເນາະ ບໍ່ໄດ້ຂີ່ລົດຂີ່ລາງ ບໍ່ໄດ້ເສຍນ້ຳເມິກນ້ຳມັນນັ້ນແຫຼະ. ຄືວ່າໄປເຮືອນນ້ອງຕົ້ນກ້າ 25 ລ້ານເນາະ ແລ້ວມັນກໍຂະໜາດສ່ຳນັ້ນ. ຂະໜາດເທົ່າໃດນະ? ເທົ່າໃດ 4 ຄູນ 6 ກໍນ້ອຍຢູ່ ແຕ່ວ່າຢູ່ນີ້ມັນກໍຢູ່ທີ່ບ້ານລາວຫັ້ນນະ ໜ້າຊິໄດ້ຢູ່ດອກເນາະ. 4 ຄູນ 6 ບໍ່ໄດ້ໄປທາງໃດເດ້ ກໍສ່ຳເຮືອນອາເຈືອງເລີຍເນາະ. ສ່ຳນັ້ນແຫຼະ 4 ຄູນ 6. ອັນນັ້ນ 25 ໂອ້ ແຕ່ນີ້ເພິ່ນກໍເອີ້ນ 25 ຄືກັນ. ແຕ່ວ່າໜັກ ຕໍ່ໄດ້ຢູ່ເດີ ເພິ່ນວ່າ ເຮົາກໍຍັງບໍ່ທັນໄດ້ຕໍ່ລອງເພິ່ນເລີຍຫັ້ນນະ ພີ່ນ້ອງເອີຍ. ແລ້ວກໍລວມຍອດໃນຕອນນີ້ນຳເຈົ້າຍັງເທົ່າໃດຊັ້ນເຈົ້າ? ດຽວຂ້ອຍນັບເອົາກ່ອນຊະ. ຢູ່ນຳລຸງມີ 2 ລ້ານເດີ ບໍ່ຈັນເດີ. ນຳບໍ່ໂຕນບໍ່ມີຈັກກີບຈັກບາດ. ທີ່ຮ່ວມສົມທົບໄປເຮືອນນ້ອງເພິ່ນ. ແປັບໜຶ່ງ ແປັບໜຶ່ງເນາະ. ນຳບ່າວຈັນຕອນນີ້ນັ້ນຍັງເຫຼືອຢູ່ 3 ລ້ານ 5 ພີ່ນ້ອງເອີຍ. ຫັກອອກຄ່າໄມ້ຄ່າຕອກ 7 ລ້ານ 5. ເປັນໄດ້ຕູ້ ໜຶ່ງ ສອງ ສາມ ສີ່ ຫ້າ ຫ້າໄດ້ໝົດແລ້ວເນາະ. ແມ່ນ ເອົາງົບຂອງເຈົ້າອອກກ່ອນ ຈ່າຍໃຫ້ອ້າຍເພິ່ນນັ້ນ 5 ລ້ານ ພີ່ນ້ອງເອີຍເນາະ. ຂອງແຈ້ງເຈົ້າໄປວ່າ ເຈົ້າວ່າຊິອອກ 5 ລ້ານເນາະ. ແມ່ນ. ດຽວເດີ ຂ້ອຍຫັນຫົວໄວ້ກ່ອນ ດຽວມັນຊິປິວ. ໜຶ່ງ ສອງ ສາມ ສີ່ ຫ້າ ເອົາ ອັນນີ້ ອັນວ່າງົບໂຕທີ່ວ່າຂ້ອຍໃຫ້ເຈົ້າອອກຄ່າໄມ້ກ່ອນນີ້ເນາະ. ໂດຍ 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 ພີ່ນ້ອງເອີຍ. ແລ້ວບັດນີ້ທັງໝົດເງິນຂ້ອຍມັນມີ 14 ລ້ານເນາະ. 14 ຫັກອອກ ຫ້າ 9 ລ້ານ ເຫຼືອ 9 ລ້ານເນາະ. ແມ່ນບໍ່? ແມ່ນແຫຼະ. ແມ່ນ. ນັບເບິ່ງກ່ອນເດີ. ນັບເບິ່ງ. ໃສ່ຖົງຫຼາຍ ຈັ່ງວ່າມັນ ອັນນີ້ກໍນັບຄືກັນເດ້ ນີ້ກໍ ນັບບໍ່? ນັບຢູ່. ບໍ່ນັບກໍໄດ້ ໂຕນັ້ນເອົາອອກເລີຍ. ຮະ? ບໍ່ນັບກໍໄດ້. ເອົາອອກເລີຍ. ໄດ້ເດ້ຕິເນາະ ບໍ່ໄດ້ເດ້ໂຕນີ້ເນາະ. ບໍ່ໄດ້ເດ້ໂຕນີ້ ແມ່ນເປີເຊັນ ເປີເຊັນນັ້ນ. ໂອ້ ບໍ່ໄດ້ເດ້ນີ້ ເບິ່ງ. ບໍ່ ນີ້ກໍຄືບໍ່ໄດ້ແຕະຕ້ອງໃດໆ ແຕ່ບໍ່ຮູ້ວ່າອີຫຍັງ ຢູ່ໃນຖົງນະ. ເຕັມລາຍບໍ່? ເອົາ. ໂອ້ຍ ມາຕິດເຊື້ອອັນນັ້ນແຫຼະບາດນີ້ ພີ່ນ້ອງເອີຍ. ນີ້ນຳຂ້ອຍຍັງຈະມອບໃຫ້ຂ້ອຍອີກບໍ່? ຄົບເດີໂຕນີ້ເດີ. ການນັບເງິນນີ້ບໍ່ແມ່ນວ່າບໍ່ເຊື່ອໃຈອົກໃຈກັນໄດ໋ ພີ່ນ້ອງເອີຍເນາະ. ແມ່ນ. ເພື່ອຢາກໃຫ້ໄມຕີສອງຝັ່ງສອງຝ່າຍເຮົານີ້ໃຫ້ໝັ້ນຍືນ. ໂດຍ. ສົມມຸດວ່າບາງເທື່ອເນາະ ໝູ່ຄູ່ມອບໃຫ້ແລ້ວ ເອົາ ບໍ່ເປັນຫຍັງ ເມື່ອເຊື່ອວ່າເຮົາໄປຈ່າຍທາງອື່ນພຸ້ນ ມັນບໍ່ຄົບບາດນີ້ຫັ້ນນະ ມັນກໍຊິຕິກັນໄດ້ຫັ້ນນະ. ອັນນີ້ນັບໃຫ້ເຫັນຕໍ່ໜ້າກັນໂລດ ມັນຈັ່ງ ຖືກຕ້ອງລະ ຖືກຕ້ອງກັນ. ແມ່ນ. ອັນນີ້ບາງຄູ່ບາງຄົນເພາະວ່າ ໂອ້ຍ ຄືມັນນັບ ມື້ນັ້ນ ແທ້ວ່າຕິ ເຮົາເງິນໃຫ້ກໍບໍ່ເຊື່ອໃຈກັນແທ້ວ່າຊັ້ນ. ບໍ່ເຊື່ອເຈົ້າບຸນໄປ. ເພື່ອນີ້ແຫຼະ ເພື່ອຢາກໃຫ້ຄວາມຮັກແພງກັນ ມັນບໍ່ໃຫ້ມັນຂາດມັນຫາຍໄປ. ຖືກແລ້ວນະ ເນາະ. ໂອເຄລະ. ຄັນວ່າມັນຕົກໄປແລ້ວ ສົມມຸດວ່າເຈົ້າອອກໄປແລ້ວ ເຈົ້າໄປຈ່າຍທາງອື່ນບັດ ໂອ້ ປະບຸນເງິນບໍ່ຄົບໄດ໋ບັດ. ຊິເວົ້າໝູ່ ບໍ່ໄດ້ອີກບາດນີ້ ຊິເວົ້າໝູ່ຄືນກໍບໍ່ໄດ້ບາດ. ຈັກຊິໂທດທັງໄປບາດນີ້. ມັນໄດ້ແຕ່ເປັນແປ້ວໃນໃຈກັນຫັ້ນນະ. ມັນກໍເລີຍເປັນອັນບໍ່ງາມ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ເກົ້າ ບໍ່ໄດ້ໄປໃສຊະເນາະ. ເຄຍແລ້ວບໍ່ຈັນໄດ້ກ່ອນ. ເຄຍແລ້ວບໍ່? ເຄຍແລ້ວ. ໝູ່ຄູ່ຄືຂຽວບໍ່ແທ້ເຮົາ. ມີແຮງແລ້ວ. ວາສະໜາເຮົາເປັນຫຍັງກໍປີນີ້ເນາະ. ເຮັດບຸນບໍ່ຂຶ້ນເລີຍປີນີ້ພີ່ນ້ອງເອີຍ. ເຄຍແລ້ວ ໂຕເອັດແລ້ວ. ໄປແລ້ວ. ເອົາ ນີ້ເດີ ແບບບຸດວິດເດີ. ສະຫຼຸບເຫຼືອຂ້ອຍຕອນນີ້ຢູ່ 9 ລ້ານ ເນາະ. ຂ້ອຍ 3 ລ້ານ 5 ເປັນ 12 ລ້ານ 5 ແສນ ມາບວກຂອງຂ້ອຍອີກ 2 ລ້ານ ເປັນ 15 ລ້ານ 5 ແສນ. ເອີຍ ແມ່ນບໍ່? ເກົ້າ ເກົ້າ 12 ລ້ານ 5 ແສນ. ໂດຍ 14 ລ້ານ 5 ແສນ. 14 ລ້ານ 5 ແສນ. 16 ລ້ານ 5 ແສນ. 16 ລ້ານ 5 ແສນ. ເຫຼືອຢູ່ 16 ລ້ານ ສະຫຼຸບແລ້ວຊັ້ນເນາະ. ໂດຍ. ທັງເບິດທັງມວນ ເງິນໃນງົບໃນການສ້າງບ້ານນ້ອງບຸດສະບາຕາຄົມນີ້ນະ. ເນາະ ເພິ່ນຍັງຢູ່ 16 ລ້ານເດີພີ່ນ້ອງເດີ. ຄາດວ່າຢາກໃຫ້ມັນຮອດ 20 ແລ້ວພວກເຮົາຈັ່ງຊິໄປຕໍ່ລອງກັບຊ່າງເພິ່ນ. ໂດຍ ນະ ຈັກຊິໄດ້ບໍ່ໄດ້ແຫຼະ ແຕ່ວ່າຄືຊິໄດ້ຢູ່ດອກເນາະ. ເພິ່ນກະຄົນໃນພື້ນທີ່ນະ ຂໍເພິ່ນນັ້ນແຫຼະວ່າຊັ້ນຊະ ໄປເຮັດໃຫ້ລູກໃຫ້ຫຼານຊະເນາະ. ຕາງຫາເພິ່ນເນາະ ຕາງຫາ ເພາະວ່າເຮົາເຄີຍເຮັດແຕ່ເກົ່ານັ້ນ 20 ລ້ານ ພີ່ນ້ອງ ເຮືອນປະມານນີ້ນະ. ໂດຍ ເນາະ ແຕ່ວ່າຊິລື່ນ ຄັນເພິ່ນຊິເອົາລື່ນນີ້ ເຮົາກະຢ້ານເຮົາເຮັດບໍ່ໄດ້ເນາະ. ແມ່ນ ຢ້ານມັນຜິດກັບທາງອື່ນໂພດຫັ້ນນະ. ເວົ້າງ່າຍຕອນນີ້ນະ ຄັນລວບລວມໄດ້ກໍມີແຕ່ວ່າຄ່າຊ່າງນະ. ແມ່ນ ຕອນນີ້ນະ ແລ້ວຕົວອື່ນກໍຍັງບໍ່ທັນມີຫຍັງເລີຍ. ແມ່ນ ກະ ລູຊິງໄຟຟ້າຕິ. ແມ່ນ ເຮົາພໍໄດ້ຕັ້ງໂຄງຕັ້ງຮ່າງຂຶ້ນກ່ອນກໍໄດ້ນະ. ໂດຍ ເນາະ ຄະແນນເຮົາມີຄ່າຊ່າງ ເພາະວ່າຄັນວ່າມັນບໍ່ພຽງບໍ່ພໍແລ້ວ ເຮົາກໍເອົາຄ່າຊ່າງໃຫ້ເພິ່ນ ເຮົາມີເທົ່າໃດແຫຼະ ເຮົາຈັ່ງມາໄດ້ ເອີ້ນຊ່າງເພິ່ນມາເຮັດຫັ້ນນະ. ບໍ່ມີແລ້ວ ເພາະວ່າຄັນບໍ່ມີຄ່າຊ່າງນີ້ຍາກເດ້ພີ່ນ້ອງເອີຍເນາະ ມັນຢາກຜິດກັບຊ່າງ ຄືເຮືອນແມ່ນ້ອງນ້ຳຫວານນະພີ່ນ້ອງເອີຍ ຕອນນັ້ນກໍປາໂທ້ປີໜຶ່ງ ເຈົ້າແລະນັ້ນເນາະ. ຄ່າຊ່າງກໍບໍ່ມີ ຄ່າອີ່ຫຍັງກໍບໍ່ມີເບິດເລີຍນະ. ແຕ່ວ່າລາວກໍຖືວ່າໂອເຄນະ ຊ່າງກໍຖືວ່າເຂົ້າໃຈເຮົາຢູ່. ເພິ່ນກໍມີແຕ່ບໍ່ຈັນແລະຄອຍຜ່ອນໃຫ້ເພິ່ນເທື່ອລະເດືອນ ເດືອນລະ 3 ລ້ານ 4 ລ້ານ ຈົນ ວ່າຄ່າຊ່າງນະ ມັນເປັນສາເຫດຍ້ອນຫຍັງບໍ່ຈັນ ເພິ່ນເທງານບໍ່ ຫຼືວ່າແນວໃດນະ? ຄືສະຫຼຸບງ່າຍໆ ຕອນນັ້ນນະພີ່ນ້ອງເອີຍເນາະ ມີທາງເອື້ອຍໃຈດີ ເພິ່ນບໍ່ເອີ່ຍຊື່ເພິ່ນໄດ້ກັນເນາະ ເພິ່ນກໍຄືຊິຮູ້ຢູ່ແຫຼະພີ່ນ້ອງເອີຍ ຢູ່ທາງປະເທດເຢຍລະມັນເນາະ ເພິ່ນວ່າເພິ່ນຊິຮັບຜູ້ໜຶ່ງຜູ້ດຽວຕອນນັ້ນເນາະ ເພາະວ່າເພິ່ນຮັກຄືລູກຄືເຕົ້ານີ້ແຫຼະ ວ່າຊັ້ນພີ່ນ້ອງເອີຍ ກໍເລີຍສັ່ງວ່າໂອນເງິນມາກ້ອນໜຶ່ງນີ້ແຫຼະ ປະມານ 40,000 ກວ່າບາດເນາະ ບໍ່ຈັນກໍເລີຍສັ່ງເປັນພວກໄມ້ ແລ້ວກໍຈ່າຍຄ່າຊ່າງສ່ວນໜຶ່ງນຳແດ່ ແລ້ວກໍອຸປະກອນຫຍັງຕ່າງໆຫັ້ນແຫຼະພີ່ນ້ອງເອີຍເນາະ. ເງິນຄ່າຊ່າງນະ 22 ລ້ານ ເພິ່ນເອົາເຮືອນຫຼັງນັ້ນນະ. ແຕ່ທີນີ້ງົບຕອນນັ້ນມັນເບິດເນາະ ມ້າງເຮືອນມ້າງຊານລາວໄປເບິດແລ້ວ ສັ່ງໄມ້ສັ່ງຫຍັງມາຄົບເບິດແລ້ວ. ງົບມັນເບິດບາດ ງົບມັນເບິດ ເບິ່ງກ່ອນໃຫ້ລຸງໂຍນເດ້ງອອກຈາກ ງົບມັນເບິດແລ້ວກໍມັນເປັນຊ່ວງອັນ ຊ່ວງໜ້າຝົນ. ຊ່າງເພິ່ນກໍຢຸດ ເພາະວ່າເພິ່ນໄປເຮັດໄຮ່ເຮັດນານະ ແລະທາງເອື້ອຍເພິ່ນສົ່ງສຽງມາຫາວ່າເອື້ອຍເພິ່ນນັ້ນຊັອດເນາະ ເງິນນະ ໝູນເງິນບໍ່ທັນ. ໂດຍ ເພາະວ່າເອື້ອຍເພິ່ນນັ້ນໃຫ້ໝູ່ຢືມ ໃຫ້ໝູ່ຮັກໝູ່ແພງຢືມໄປແລ້ວ ເພິ່ນຍັງບໍ່ຄືນບາດນີ້ ເງິນບໍ່ມີບາດນີ້ນະ ກໍເລີຍໂຈະດົນນານແລ້ວພີ່ນ້ອງເອີຍ. ເພິ່ນກໍວ່າບໍ່ໄດ້ຫຼົງບໍ່ໄດ້ລືມແຫຼະເນາະ ຈົນກະທັ່ງເກືອບຮອດປີ ທີນີ້ແຫຼະ ບໍ່ຈັນທົນເຫັນເພິ່ນຢູ່ສະພາບແບບນັ້ນບໍ່ໄຫວແລ້ວພີ່ນ້ອງເອີຍເນາະ ກໍເລີຍເປີດຮັບບໍລິຈາກໃໝ່ ແລ້ວກໍເຮັດໃຫ້ມີຜູ້ໃຫຍ່ໃຈດີຫຼາຍໆທ່ານເພິ່ນສົມທົບເຂົ້າມາເນາະ ຈົນເກີດໃຫ້ເຮືອນຊານຂອງລາວປັດຈຸບັນນີ້ແລ້ວ ເປັນທີ່ຮຽບຮ້ອຍ. ບໍ່ຈັນກໍອອກເງິນຕົວເອງໄປ 13,000 ເນາະ ກະເອື້ອຍເພິ່ນຄືນມາ 5,000 ກະຍັງເທົ່າໃດ ຍັງເງິນຂ້ອຍອອກນີ້ ຍັງ 8,000 ແປດເນາະ. ແມ່ນ ຍັງ 8,000 ບາດ ເຮືອນຫຼັງນັ້ນກໍ 8,000 ພີ່ນ້ອງເອີຍ. ໂຊກຊະຕາບໍ່ຈັນມັນບໍ່ຄືກັນເນາະ ນີ້ແຫຼະເພິ່ນເວົ້າພີ່ນ້ອງເອີຍ. ບຸນນີ້ແຂ່ງກັນບໍ່ໄດ້ເນາະ ບຸນວາສະໜາໃຜສະໜາມັນ. ເຮືອນນ້ອງອອນກໍ 45,000 ຍັງບໍ່ໄດ້ບໍ່ນັ້ນກະ ຫາຍເຂົ້າງຸ່ນເມກເລີຍ. ແມ່ເພິ່ນກໍຍັງເຄື່ອນໄຫວໃນເຟສບຸກຢູ່ ແມ່ເພິ່ນກໍມີ ມີແຕ່ວ່າ ນັ້ນແຫຼະພີ່ນ້ອງ. ໂດຍ ໂດຍ ເພື່ອເພິ່ນຫາໄດ້ ໂຊກຊະຕາ ແມ່ນ ຄືນມາກັນ ເປັນດວງເນາະ ເປັນດວງຂອງບໍ່ຈັນລະວ່າ ເຮັດເຮືອນສ້າງຊານກະເປັນສະພານບຸນ ກະໄດ້ ເຂົ້າມາອີກແລ້ວ ເອົາງົບເອົາງັບຕົວເອງພີ່ນ້ອງເອີຍ. ໂດຍ ກະບໍ່ເປັນຫຍັງເນາະ ມີແຕ່ຍົກມືໃສ່ເກົ້າເທົ້າໃສ່ຫົວ ເອົາທຳບຸນນຳກັນ. ໂດຍ ກະພາວະນາວ່າບໍ່ໃຫ້ມີແບບນີ້ອີກແລ້ວກັນພີ່ນ້ອງເອີຍ. ບໍ່ໄຫວແລ້ວຂ້ອຍກໍໄດ້ເນາະ ໂດຍ ລູກເມຍກໍຈົນຊິອັນຮ້າຍແລ້ວພີ່ນ້ອງເອີຍ. ໄດ້ຊະເນາະ ຊື້ລົດກໍບໍ່ໄດ້ຂີ່ພີ່ນ້ອງເອີຍ ບໍ່ຈັນ ເນາະ ບໍ່ແລ້ວ ແນວໃດມື້ໃດນະ ເນາະ ລົດເຈົ້ານະ ເປັນເດືອນສອງເດືອນໄດ໋. ມື້ອື່ນບໍ່? ວ່າມື້ອື່ນນີ້. ຄັນໃໝ່ບໍ່ ຫຼືວ່າຄັນເກົ່າ? ຄັນໃໝ່. ກໍໄຄຢູ່ ເພິ່ນເອົາຄັນໃໝ່ໃຫ້ເດີພີ່ນ້ອງເດີ ເພິ່ນວ່າບອກ FC ເຈົ້າແດ່ ເພິ່ນວ່າພີ່ນ້ອງເອີຍເນາະ. ແມ່ນໆ ບໍ່ໄດ້ເອົາຄັນເກົ່າ ມັນຊິເສຍສະຖາບັນເຮົາ ເພິ່ນວ່າ. ແມ່ນ ກະບໍ່ ຄັນເກົ່ານະ ຊິເອົາມາຈັ່ງໃດເຮົາກໍຈື່ ເພາະວ່າເຮົາໄດ້ຂັບໄດ້ຂີ່ໄດ໋. ແມ່ນ ເພິ່ນບໍ່ເຮັດແບບນັ້ນແນ່ນອນ ເພິ່ນວ່າຢ້ານມັນເສຍ. ແມ່ນ ຖ້າສົມມຸດວ່າເພິ່ນເອົາຄັນເກົ່າມາໃຫ້ ມັນເປັນຄືເກົ່າອີກ ເພິ່ນກໍເສຍສະຖາບັນເພິ່ນຄືເກົ່າ ເພິ່ນວ່ານະ. ເສຍອີກເດ້ເນາະ. ເພິ່ນສົ່ງກັບປະເທດຍີ່ປຸ່ນ ເພິ່ນວ່າຄັນນັ້ນນະ ເພິ່ນສົ່ງຄືນບໍລິສັດ ມາແຕ່ປະເທດຍີ່ປຸ່ນພຸ້ນ. ແຕ່ເພິ່ນສົ່ງກັບຂ້າມມະຫາສະໝຸດໄປເລີຍ. ເນາະ ເພິ່ນໄປເຄມໃໝ່ໄປເລີຍນະ ເວົ້າງ່າຍ. ໂດຍ ບໍ່ຜ່ານ ພີ່ນ້ອງເອີຍ ເວົ້າງ່າຍ ລົດໃໝ່ໆ ຕິແຫຼະເນາະ. ຈາກອີຊູຖືວ່າກໍມາແຮງຢູ່ ຄຸມື້ນີ້ກໍຖືວ່າ ແມ່ນ ຕອບໂຈດເນາະ ໂຟວິນ ແຕ່ວ່າຈັກ 1.9 ນະ ປະຢັດນ້ຳມັນສຸດໆ ແລ້ວກໍເປັນທີ່ຕ້ອງການຂອງບ້ານເຮົາເນາະ ເສດຖະກິດບ້ານເຮົາມັນຄືເຫັນນັ້ນແຫຼະ ພີ່ນ້ອງເອີຍ. ແມ່ນ ໂດຍ ມັນເນາະ ກໍຕາມນັ້ນ ເພິ່ນວ່າຄັນໃໝ່ເດີ ພີ່ນ້ອງເດີ ຄັນໃໝ່ ເນາະ ແຊ່ດັງເອີຍ ລົງມືແມ່ ລົງມືແມ່ ເດີອາຈານເດີ ເນາະ ອາຈານກ່ອນ ພີ່ນ້ອງ ອາຈານ ທາງນັ້ນກໍປີ້ງຊີ້ນຖ້າຢູ່ເນາະ. ເອົາກິນຢູ່ນີ້ໜ້ອຍໜຶ່ງກໍພໍ ແລະເນາະ ສ່ວນເງິນງົບ ສ່ວນນີ້ກໍໃຫ້ທາງບ່າວບຸນເພິ່ນຂອບມຸກຂອບໃຈທາງເອື້ອຍ ຫຼືວ່າທາງຜູ້ໃຫຍ່ໃຈດີເອງເນາະ. ໂດຍ ໂດຍ ເປັນຂອງທາງທ່ານໃດທ່ານໃດກໍແຈ້ງເພິ່ນໄປເດີ ບ່າວບຸນເດີ. ແຕ່ວ່າແຈ້ງ ໄປແຈ້ງຕັ້ງແຕ່ອັນຮອບກ່ອນແລ້ວ ແຈ້ງເບິດແລ້ວ. ໂດຍ ເງິນທີ່ວ່າຢູ່ນຳບ່າວບຸນນີ້ ຄືແຈ້ງໃຫ້ອັນນ້ອງເພິ່ນຂອບຄຸນເບິດແລ້ວ. ໂອ້ຍ ມີທັງ ເຊົານະເຮີ້ຍ ເອື້ອຍສິງເນາະ ແລ້ວກໍ ພະທຳມະວົງ ແມ່ນ ແລ້ວກໍທັງພໍ່ລຸງທອມมี่ເນາະ ສອງທ່ານ. ເພິ່ນສົ່ງມາບອກວ່າຈັນຢູ່ ພໍ່ລຸງທອມมี่ ພີ່ນ້ອງເນາະ ເພິ່ນວ່າສົ່ງໄປທາງບ່າວບຸນໄດ້ເດີ ເພິ່ນວ່າ ພີ່ນ້ອງເນາະ ສົມທົບເຮັດເຮືອນນ້ອງບຸດສະບາເນາະ. ກໍເອົາ ພີ່ນ້ອງເອີຍ ທາງບ່າວຈັນກໍຂອບມຸກຂອບໃຈແທນນ້ອງເພິ່ນອີກຮອບໜຶ່ງເດີເນາະ ເອື້ອຍສິງ ພະທຳມະວົງ ແລ້ວກໍພໍ່ທອມมี่ເນາະ. ໂດຍ ກໍຂໍໃຫ້ສອງທ່ານຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ສຸກທາງກາຍທາງໃຈເນາະ ໄປທາງໃດມາທາງໃດກໍມີແຕ່ໂຊກແຕ່ລາບເນາະ ໂຊກໝານລ່ຳລວຍ ຈະເລີນຮຸ່ງເຮືອງໜ້າທີ່ການງານເດີ. ສິ່ງສຳຄັນກໍຄືອາຍຸໝັ້ນຂວັນຍືນເນາະ ປາສະຈາກໂລກໄພໄຂ້ເຈັບ ສາທຸເນາະ. ເອົາ ພີ່ນ້ອງເອີຍ ກໍ ມາ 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 ຈ່າຍໃຫ້ອັນໃໝ່ຮຽບຮ້ອຍເນາະ. ໂດຍ ຮຽບຮ້ອຍແລ້ວ ເອົາເງິນຂ້ອຍກ່ອນ ງົບມີແຕ່ 9 ລ້ານບາດນີ້ເນາະ. ໂດຍ ຍັງ 16 ລ້ານ 5 ແສນ ພີ່ນ້ອງ. ໂດຍ ໂດຍ ເນາະ ກໍຍັງບໍ່ທັນຄົບເນາະ. ໂອເຄຊັ້ນເນາະ ກິນເຂົ້າກ່ອນ ພີ່ນ້ອງເອີຍເນາະ. ຍໍພາເຂົ້າພານ້ຳນີ້ມາເລີຍເນາະ ກັນໃໝ່ເດີພີ່ນ້ອງເດີ. ຄືຍືດໄດ້ ເຮົາກໍໄດ້ຫອມກຸ້ມໆຢູ່ເນາະ. ສະບາຍດີ ໄປ ໄປແລ້ວ ສະບາຍດີເດີພີ່ນ້ອງ ສະບາຍດີເດີ ສະບາຍດີ ໜໍ່ໄມ້ສົ້ມ.